ອີງໃສ່ຊ່າງນັ້ນແຫຼະ. ຮະ? ຊ່າງເປັນຄົນວ່າ ເບິ່ງວ່າແນວໃດ ຜົມກໍເຮັດນັ້ນແຫຼະ. ບໍ່ຮູ້ນຳຊ່າງນະ. ຮະ? ລອຍຈະຕົງມືຈະກອງແລ້ວພໍຕາກ. ມີແຕ່ວ່າແນະນຳໃຫ້ຕາກ ເອົາປະຕູມາຕາກໃຫ້ມັນແຫ້ງມັນຫ້າວກ່ອນ. ບໍ່ໃຫ້ຕາກໃສ່ແສງແດດ ຕາກຢູ່ເຮືອນເລີຍນະ. ແຕ່ບໍ່ໃຫ້ຕາກໃສ່ແສງແດດເດີເນາະ. ຢາຍຂຶ້ນໄປ ຂຶ້ນໄປເລີຍ. ຢາຍໄວ້ໃນເຮືອນເລີຍເນາະ ເທິງເຮືອນ. ເຮົາຕີກອງມັນປຽກຕະຫຼອດເລີຍ. ໂດຍ ແລ້ວກໍຊິ ອັນນີ້ຊິໄປເບິ່ງ ບັດພໍເລື່ອງມັນກໍອັນທັບດອກ ແລ້ວເລື່ອງຄັນດອກຄັນໄດເຮົາໄດ້ສະບັດ ຊິເອົາຈັ່ງໃດບໍ່? ສົມມຸດມີນີ້ ໃສ່ບ່ອນນີ້ບໍ່ ຫຼືວ່າຊິເຈາະກາງເຮືອນ? ເອົາແຕ່ ເອົາແຕ່ຊ່າງເພິ່ນຊິເຮັດ ຊ່າງ ຖາມຊ່າງເດີ ເພິ່ນຊ່າງເພິ່ນກໍງາມ ເອົາແລ້ວເນາະ ຊ່າງງາມລະງາມ. ອັນນີ້ຖາມເຈົ້າຂອງເຮືອນເດ້ເນາະ ອັນນີ້ບໍ່ຈັກເດ້ເນາະ ກໍວ່າເຈົ້າຂອງເຮືອນມັກແບບໃດກໍເອົາແບບນັ້ນແຫຼະ. ຖາມບໍ່ສົ່ງບໍ່? ຖາມບໍ່ສົ່ງແຫຼະ. ຂ້ອຍກໍຕັດສິນໃຈບໍ່ໄດ້ເນາະ ອີງໃສ່ຊ່າງນະ. ລາງເທື່ອນະ ທັງພື້ນກໍເອົາທັງພື້ນ. ລາງເທື່ອອະນາຄົດຕໍ່ໄປໄດ້ກໍ່ຕາລ່າງກໍບໍ່ໄດ້ອ້ອມມານອກເນາະ ຂຶ້ນສະບາຍ ຂຶ້ນ ພີ່ນ້ອງເອີຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເອົ້າ ພີ່ນ້ອງເອີຍ ຫຼັງຈາກມື້ເຊົ້ານີ້ພີ່ນ້ອງເນາະ ມີເຮືອນມີຊານກໍທັນໄດ້ແລ້ວດອກພີ່ນ້ອງເອີຍ. ກໍເລີຍຂຶ້ນມາເບິ່ງທາງພີ້ກ່ອນເນາະ. ກຳລັງ ແຕ່ມ້າງອີ່ຫຍັງກໍຍັງທັນໄດ້ແລ້ວພີ່ນ້ອງເອີຍ ເພາະວ່າທາງເພິ່ນໂທຂຶ້ນມາວ່າ ໃຫ້ຂຶ້ນມາເບິ່ງວຽກ ຊິມາເບິ່ງ ຄືວ່າຊິສະຫຼຸບວຽກບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ. ໃສ່ຜ້າປອກຜ້າແປ້ນແລ້ວມື້ນີ້ເນາະ ຈັ່ງໃດກໍໄດ້ພີ່ນ້ອງເອີຍ. ດຽວມື້ນີ້ຊິເຂົ້າໄປຖາມໄຖ່ເພິ່ນດອກເນາະ ເລື່ອງຄັນໄດນີ້ແຫຼະ ຄັນດອກຄັນໄດນີ້ແຫຼະພີ່ນ້ອງເອີຍ ແລ້ວກໍບານພັບບານປະຕູເນາະ. ເພິ່ນຊິເລີ່ມຕິດເລີຍບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ນ້ອງຫຼ້າກໍຖາມໄປຄ່າວໆໄປຊີ້ແຫຼະເນາະ. ຕາມເບິ່ງຕາມທີ່ເພິ່ນເວົ້າມານີ້ພີ່ນ້ອງ ເລື່ອງບານປະຕູນີ້ຍັງທັນໄດ້ຕິດເທື່ອ ວ່າຊິອັນຕາກແຫ້ງໄວ້ກ່ອນພີ່ນ້ອງເນາະ. ໃບມັນຍັງດິບຢູ່ ວ່າບໍ່ໄດ້ເນາະ ຊິຕາກແຫ້ງໄວ້ກ່ອນເພິ່ນວ່າ. ແລ້ວກໍວ່າຊິຖາມເບິ່ງເລື່ອງຄັນດອກຄັນໄດນີ້ແຫຼະພີ່ນ້ອງເອີຍ ຊິເພິ່ນຊິເຮັດຈັ່ງໃດ ບາງເທື່ອໄດ້ຄັນໄດໃຫຍ່ ອັນຄັນໄດແບບເຮືອນນ້ອງໝາຍເດ້ຊະ ມັນຊິໃສ່ໄດ້ບໍ່ ມັນນ້ອຍດີກະດໍເນາະ. ຕາມແຜນນ້ອງຫຼ້າເວົ້າໃຫ້ລະ ຢາກໃຫ້ເຈາະທັງລຸ່ມພີ່ນ້ອງເອີຍເນາະ ເຈາະກາງເຮືອນເລີຍ ໃສ່ຄັນໄດແບບກາງເຮືອນເລີຍນະພີ່ນ້ອງ. ບາງເທື່ອມີທຶນມີຮອນ ໃນອະນາຄົດຕໍ່ໄປບໍ່ແນ່ເດ້ເນາະ. ເພິ່ນຊິກໍ່ຕາລ່າງ ແລ້ວກໍທາງຂຶ້ນກໍຂຶ້ນທາງບັນໄດຂ້າງລ່າງເລີຍ ເພິ່ນຊິເອົາບໍ່ພີ່ນ້ອງແບບນີ້ເນາະ. ດຽວນ້ອງຫຼ້າຊິໄປຖາມເບິ່ງທາງຈອງເບິ່ງພີ່ນ້ອງເອີຍ. ແຕ່ຜູ້ບໍ່ຊວນໂທມາສະຫຼຸບງານມື້ນີ້ພີ່ນ້ອງ ເພິ່ນເອົາໄປສັ່ງສູ່ກັນກິນແດ່ມື້ນີ້ເນາະ. ທາງຫຼັງຍັງທັນໄດ້ລົງຢູ່ພີ່ນ້ອງເອີຍ. ໄປ ດຽວນ້ອງຫຼ້າຊິຫັນກ້ອງໃຫ້ເບິ່ງພີ່ນ້ອງເນາະ. ນີ້ເດ້ພີ່ນ້ອງເອີຍ ປາໂທ້ ໄມ້ເສັ້ນດຽວພີ່ນ້ອງເອີຍເນາະ ຄັກແນ່ໄດ໋ໄປເອີຍ. ໃກ້ສາຍໄຟດີລໍຊ້ຳ ຕອນນັ້ນເຊືອກມັດບໍ່ຂ້າງນະ ວ່າເອົາເຊືອກມັດ ໂອ້ ແປະ ສຽວຂະໜາດພີ່ນ້ອງເອີຍ. ໂອ້ຍ ເຊືອກມັດເດີນ້ອງຈ້ອຍເອີຍ ບໍ່ເຫັນບໍ່ສົນ. ໂອ້ ແຜ່ນສຸດທ້າຍບໍ່ນະ? ແມ່ນ ເພິ່ນມີວິຊາຕົວເບົາແດ່. ມີວິຊາຕົວເບົາ ຢ່າດອກ. ເອົາ ສະບາຍດີທັງພໍ່ ແລ້ວກໍສະບາຍດີນ້ອງຈ້ອຍນຳ ພີ່ນ້ອງເອີຍ. ຫຼັງຈາກຖືກເຊີໄພກໍຂຶ້ນມາພີ້ກ່ອນ ພີ່ນ້ອງເອີຍເນາະ ມາເບິ່ງວຽກທາງພີ້ກ່ອນ ພີ່ນ້ອງເອີຍ. ນີ້ແຫຼະເນາະ ມາສະຫຼຸບວຽກ ແລ້ວກໍຖ່າຍໃຫ້ FC ເບິ່ງ ຄວາມງາມ ຄວາມລຽບຮ້ອຍບາດນີ້ ແລ້ວແລ້ວພີ່ນ້ອງເອີຍເນາະ. ຊິເປັນແບບໃດ ຕົວນັ້ນຈົ່ງບ່ອນນັ້ນນະ ອັນນັ້ນໄຟເນາະ ບ່ອນນັ້ນເນາະ ສາຍໄຟຕົວນັ້ນເນາະ. ອໍ ຕອກ ເກືອບມາບໍ່ທັນພີ່ນ້ອງເອີຍ ດີໄດ້ຕອກເນາະ ຕອກ FC ເບິ່ງພີ່ນ້ອງ ແຜ່ນແລກແຜ່ນດຽວ ລົງບາດນີ້. ເອົາຢູ່ ໄປບໍ່ ບໍ່ ບໍ່. ໂອເຄກໍໄດ້ນີ້. ເອົາແລ້ວ ແປະ ຄັກແນ່ໄດ໋ເນາະ. ເບິ່ງໄດ້ ນ້ອງຂຶ້ນແລ້ວເວົ້າລົງເດ້ ຖືວ່າໄດ້ນ້ອງເດ້. ບໍ່ແມ່ນຫຍັງດອກ ໃນຂີ້ຝຸ່ນຖືກອັນແນວກິນ ແຕ່ເຈົ້າຊິໄດ້ກິນຂີ້ຝຸ່ນ ບໍ່ແມ່ນຫຍັງດອກກາແຟ ບໍ່ໄດ້ເປັນຫ່ວງເຈົ້າຊິຕົກດອກ. ອາທິດຊ່ວງອັນເບັງໆນີ້ແຄ່ນີ້ເນາະ ດົງກະຕົ້ມໄກ່ ໂອ້ຍ. ເພິ່ນເຮັດກິນຫຍັງມື້ນີ້? ໂອ້ຍ ເຮົາກະດານ ຕົ້ມໄກ່ບໍ່ ຫຼືວ່າຊັ້ນ? ເອີ ແມ່ນແກງໄກ່ ແກງກະຕົ້ມລະ. ສູດກະດານ ຕົ້ມໄກ່. ຕົ້ມໄກ່ບໍ່? ວ່າລະເພິ່ນມາກ່ອນເນາະ. ບໍ່ໄດ້ ບໍ່ໄດ້ເຫັນໃດ. ແມ່ນບໍ່? ທາງນີ້ຫາກະມາພີ່ນ້ອງ. ບໍ່ໄດ້ເຫັນຫຍັງ. ໂອ້ໂທ້ ເອົາ ໂອ້ ທາງທີມງານມາຕຽມຕົວກັນ ໃຜຄົບໄມ້ມື້ກີ້ນີ້? ສະບາຍດີນ້ອງສາຍທອງ. ອໍ ແມ່ນຫຍັງອັນນີ້ນະ? ອໍ ແມ່ນາ ເອົາໄວ້ຍິງປາ. ດຳນ້ຳບໍ່? ໃຜນັກ ໄປດຳນ້ຳແລງ ປາຫຼາຍ. ດຳນ້ຳບໍ່? ອໍ ຊຽນຍິງປາບັດນີ້ເນາະ. ໂອ້ ພີ່ນ້ອງເອີຍ ຂອງໃຜວ່າດຳບໍ່? ໄປປາ. ຮະ ໄດ້ຫຍັງກິນບາດ? ໄປພີ່ນ້ອງ ດຽວຂຶ້ນໄປເບິ່ງກ່ອນເນາະ. ດຽວວັນນັ້ນຍັງຖ່າຍວຽກຖ່າຍງານ ຄືໄປຖ່າຍໃຫ້ FC ເບິ່ງຈັກເລັກຈັກນ້ອຍ. ເພິ່ນເອົາອີ່ສັງຊວນກັນກິນມື້ນີ້. ໄປ ດຽວນ້ອງດາວຂໍອະນຸຍາດຢຸດກ້ອງກ່ອນເດີພີ່ນ້ອງເດີ. ດຽວຈະຖ່າຍຕໍ່. ໂອ້ ກິນເຂົ້າກໍລ້າງຕີນໄປ ໃຜຊິລ້າງມື? ຂຶ້ນມາ ຂຶ້ນມາ. ຕັນທາງເພິ່ນພີ່ນ້ອງ ຕັນທາງເພິ່ນ. ອ້າວ ບາດນີ້ເນາະ ພໍຂຶ້ນມາຮອດເທິງແລ້ວ ໄມ້ປະຕູ. ວ່າຢູ່ແນມເຫັນຂຶ້ນມາປາຢູ່ເທິງແລ້ວເນາະ. ສະບາຍ ໂອເຄແລ້ວ. ບໍ່ມີຮອດລົມມື້ນີ້ເນາະ ໃສ່ບານ ມິດຊິດພີ່ນ້ອງເອີຍ. ງາມແລ້ວ ງາມແລ້ວ ບາດໄດ້ເຮືອນງາມແລ້ວ. ໂທ້ ເປີດລົດໄຟເດ້ ຂອງຊິມາກິນຕົວນີ້ເດ້. ແໜ້ນຂຶ້ນກວ່າເກົ່າບັດນີ້ເນາະ. ຍຶດແປ້ນຍຶດຫຍັງນະ ຍັງໄຄກໍໃສ່ຜ້າກະຈາດຄືຕະກີ້ຢູ່. ຕະກີ້ນີ້ບະເນາະ. ປາດໂທ້ ອາຫານກິນຢູ່ເພິ່ນ. ໂອ້ໂຫ ບໍ່ໄດ້ ບໍ່ໄດ້ກິນຊ້ຳ. ຕົ້ມໄກ່ ລາບໄກ່ບັດນີ້ເນາະ. ຕະການລະໄປເຍີງໝູກະບໍ່ຊົງອື່ນ. ສະຫຼຸບວຽກມື້ນີ້. ເອົາ ສະບາຍດີບໍ່ຊົງ? ມາແປະ ແປະ ມາເດີ. ຢາກເຂົ້າໄດ້ນີ້ 3 ໂມງແລ້ວນີ້. ເອົາ ພີ່ນ້ອງເອີຍ ໃຫ້ຕິ້ງໜ້ອຍເດ້ ໃຫ້ຊອກຕິ້ງພໍເດ້ ແມ່ເຮົາບໍ່ໄດ້ເນາະ. ໃຊ່ ແປະຂຶ້ນມາເດີ ແປະເດີ. ອາແປະບໍ່ຢູ່ບໍ່ຈ້ອຍ? ອາແປະໄປແລ້ວບໍ່? ໂອ້ຍ ຍາມກິນມັນລີ້ເນາະ. ບໍ່ໄດ້ ເຮົາໄດ້ຍິນ. ສ້າງຊົງເພິ່ນລ້ຽງໄດ້ ສ້າງຊົງລ້ຽງໄດ້ມື້ນີ້. ອັນນີ້ໄດ້ ໂອ້ ເອົາລະຕູດເຮົາ ເດີ ນີ້ເຂົ້າມາ ເດີ. ເບິ່ງພີ່ນ້ອງ ມາເບິ່ງໃກ້ໆກ່ອນ. ຜັກກະເດົານີ້ ຜັກກະເດົາເຕົ້າເນາະ ຂົມໆ ຈັກໜ້ອຍບໍ່? ລຳ ນີ້ ຫວານຈຽບ ມີທັງລາບ ມີທັງຕົ້ມ ພີ່ນ້ອງ ກະດອກຜັກກະເດົາບາດນີ້. ໝ່ຳ ໝ່ຳ ຊູແມ່ນ້ອງຈ້ອຍ. ໃຊ່ນ້ອງດ້ວຍເດ້. ໂອ້ຍ ມາແມ່ ບອກມາຂຶ້ນມາເດີ. ຊົງຜົມລັກໄກ່ພີ່ນ້ອງເນາະ. ໂອ້ ມາທຳນີ້ ຊິບໍ່ຫຼາຍ ຊົງຜົມນັ້ນລະດຳເນາະ. ຂ້ອຍກິນເຂົ້າເບິດໄດ້ເນາະ. ເອົາພີ່ນ້ອງເອີຍ ຂຶ້ນມາ ຂຶ້ນມາ. ໃສ່ມາເບິດແລ້ວບໍ່? ໃສ່ນ້ອງຈ້ອຍ ຜູ້ເຖົ້າຜູ້ນັ້ນນະ ຜູ້ທີ່ບໍ່ເຫັນເພິ່ນເວົ້າມື້ນີ້. ຂອງກັນເລີຍ ເຫັນຢູ່ແລ້ວ ນັ້ນ ເອັດຕໍ່ຊາດກິນເຂົ້າ. ມາໃສ່ພີ່ນ້ອງເອີຍ ມາຈັກເລັກຈັກນ້ອຍ ກິນເຂົ້າກ່ອນ. ເຂົ້າມາ ເຂົ້າມາ ໂດຍ ໂດຍ ໂດຍ. ມາເດີ ມາເດີ ເດີ ກິນເຂົ້ານຳກັນແຊບໆ ຈັກບາດ. ສ້າງຊົງລ້ຽງໄດ້ມື້ນີ້. ເພິ່ນຊື້ໄກ່ບໍ່? ແມ່ນ. ມາ ສະຫຼຸບເດ້ ເພິ່ນຊື້ວຽກເດ້. ຍັງ ເນາະ. ຢ່າເນາະ ຄົນດູວຽກດູງານເນາະ. ເຂົ້າຫ້ອງເທື່ອ ເອົາເຂົ້າໄປເນາະ. ຮະ ເອົາເຂົ້າຮ້ອນໄດ້ເນາະ. ແນວມັນແຊບມັນ ຢ່າໄປນຳເຈົ້າໜ້ອຍໜຶ່ງ ຢູ່ໃກ້ກ້ອງ. ຈັ່ງຊີ້ແໝ່ ເລື່ອງນັ້ນບໍ່ ບໍ່ດຳໃຫ້ຕຸ້ຍບໍ່? ມາເດີພີ່ນ້ອງເດີ ກິນເຂົ້ານຳກັນ. ຂຶ້ນມາຮອດປຸບກໍໄດ້ກິນຕົ້ມໄກ່ແລ້ວເນາະ. ມັນກໍຄຸ້ມຄ່ານ້ຳມັນລົດຢູ່ດອກພີ່ນ້ອງ. ໂທນາງຂະໜາດນີ້ບໍ່ມາ. ບໍ່ມາກິນເບິດໄດ້ກໍໄປສອງຄົນ ສາມຄົນ. ເອົາໄປນະ. ມີຄົນສະຫຼຸບເດ້ ງານສຸດທ້າຍ. ແມ່ນບໍ່ ງານສຸດທ້າຍເຮົາ ໄປເນາະ ເຮົາໄປງານໃໝ່. ມື້ອື່ນຍັງຊິໄປອີກໄດ໋ ມື້ອື່ນຍັງວ່າງານສຸດທ້າຍຢູ່. ງານສຸດທ້າຍຢູ່ເຮືອນນີ້ ບໍ່ ແມ່ນນັ້ນບໍ່? ງານໃໝ່. ໄປມານຳໃໝ່. ໄກ່ຫ້າໂຕເພິ່ນລ້ຽງນີ້. ບໍ່ ລ້ຽງໄກ່ບໍ່? ຫົກໂຕ. ລ້ຽງໄກ່ເດ້. ເບິດໂຫດແລ້ວລະ ຍັງຢູ່ໄດ້ລະ. ຕົວເຂົ້າຮ້ອນນີ້ລະ. ບໍ່ຂົມເນາະ. ນ້ອງຈອຍມັກເຂົ້າຮ້ອນນຳນ້ອງຈອຍ. ໄປຂົມນະ. ເອົາໄໝ ຕີນດອກ. ມາເອົາສອງເທື່ອວານ ເອົາມາບັດຍາຍໝູ່ເບິດ ມາເຊົ້ານີ້ໄປເອົາອີກແຕ່ເດີ. ບອກໄປເອົາ ເອົາໄປສອບໄປເອົາ. ບໍ່ມີຄົນກິນ. ເຂົາຊິໄດ້ມາລະບາດນີ້ ເຂົາຊິໄປມື້ອື່ນໄປເອົາ. ມັນຂາດຫູເລີຍ. ຕຳຫຍັງກໍບໍ່ເປັນ ຕຳແຫ້ງຂາດ ແຕ່ຕົ້ມກໍຍັງຂາດຢູ່ ແລ້ວຕຳແຫ້ງໃຫ້ມັນແຊບ. ຕຳແຫ້ງນະ ບໍ່ເທົ່າຊິກິນນະຕົ້ມໄວ້. ເປັນຄືບໍ່? ແມ່ນຫຍັງ ຜັກກະເດົາບໍ່? ຕຳແຫ້ງຍຳແລ້ວມັນກອບ ມັນຈືດແຊບເດີ. ວັນນາງຕາຍ ນາງຕາຍ. ແມ່ນຫຍັງ? ບໍ່ພໍໃຈຕາຍນະ ຂົມຄັກ. ຫວານຄືກັນເລີຍ. ຂົມ. ນີ້ໃບ ປູໃບເລີຍ. ເອົາໂລດໄດ໋ ດຳ ບໍ່ຕ້ອງເກງໃຈກ້ອງເດ້ ເອົາເປັນຕົວເອງໂລດ ຈັບຍຸບ ຈັບຍຸບເລີຍເດ້ ພໍສົດກໍສົດເອົາໄດ້ເນາະ ຢ່າເກງໃຈກ້ອງນະ ບໍ່ເປັນຫຍັງດອກ ກ້ອງຊື່ໆ ບໍ່ມີໃຜເບິ່ງດອກ ເຮົາກໍຢູ່ແຕ່ເຮົາ. ບໍ່ໄດ້ເກງໃຈກ້ອງ ເອົາມາພີ້ ຕອນໄຂ່. ຕູ້ ຕູ້ບໍ່ເກງໃຈ ຢູ່ໃກ້ແທ້. ເຮັດເປັນຕົວເອງໂລດ ຍ່າງໂລດ ກໍໄດ້ມັນຊິອີ່ມ. ລະ ຜູ້ບໍ່ເກງໃຈກ້ອງມັນຢູ່ໃກ້ ຜູ້ເກງໃຈມັນຢູ່ຕໍ່ໜ້າກ້ອງ ເຮົາບໍ່ຢູ່ແລ້ວ ເຮົາວ່າ. ເອີ ເຮົາບໍ່ມີແລ້ວບໍ່ ໄກ່ຕົວໃຫຍ່. ຕົວໃຫຍ່ເນາະ. ມັກຕົວໃຫຍ່ໆນີ້ຄັບ. ພໍດີແລ້ວເນາະ ມາທັນພໍດີແລ້ວເນາະ. ເປັນກັນເນາະ. ໂອ້ ເພາະວ່າ ອັນນັ້ນເຂົ້າທ່ຽງກັນເນາະ ຄືວ່ານີ້ ເນາະ 80 ເຮົາເຄີຍວ່ານັ້ນແຫຼະ ພໍຢູ່ ມາຢູ່ ເຮົາຍ່າງລຸ່ມ ຄືຢາກນອນ ເຂົາເດັກກັນເຖິງ. ສໍ້ຢູ່ເທິງຢູ່ບໍ່? ສໍ້ກັນເຖິງ. ໄດ້ຢ້ານໃຜ? ຢ້ານແລ້ວ ຈະແປະຈັບຍຶດໂລດ ເປັນໄງ ສຸດຍອດ. ຍັງໃຜດູດ. ງັບກໍບໍ່ໄດ້ ໂອ້ ມັນມາທາງນີ້ ໄປໃຫຍ່ພຸ້ນ. ຄອມພິວເຕີແລ້ວຈັ່ງໄດ້. ວ່າ ລຸງມາວ່າ. ເພິ່ນເຮັດອັນນີ້ ຊ່າງວ່າເນາະ. ພຸ້ນ ຊ່ວງເຮົາເລີຍ. ມາກິນ ມາກິນ. ເກັ່ງເນາະ. ຕານອນ. ເອີ ເຂົາມາແກ້ ເອີ ຂອງດີເນາະ. ຍ່າງໄປອີ່ມລະ. ກິນນ້ຳໃຈ. ກິນນ້ຳໃຈ ກິນນ້ຳມັນ. ນ້ຳມັນຢາກເບິດ. ໂອ້ ບໍ່ໄດ້ຕີເນາະ. ເອົາແປະບໍ່ຈັກ ກັດກັນ. ເອົາແປະສະໄລບໍ່ຈັກ. ບອກມັນແຮງເກັ່ງກວ່າໝູ່ ບອກແລ້ວໝູ່ກໍພົບເລີຍ. ຜົມດອງແຕ່ໝູ່ ຕົວນ້ອຍດອງແຕ່ໝູ່. ໂທດມາເລີຍ. ເອີ ບໍ່ແມ່ນໝາເຮົາ ນຳໝານ້ອຍເຮົາ. ໃຊ້ເອົາໄປ ກັບໝາພະນານະ ໝາຄັນວ່າແປງກະດົງກະດົງນີ້. ເຮົາເອົາໄປກອບປະ. ໄດ້ ຄືນໄດ້ຢູ່. ໂອ້ຍເນາະ ກິນເຂົ້າກ່ອນນະ. ກິນເຂົ້າກ່ອນເນາະ ເລື່ອງວຽກ. ເຈົ້າກ່ອນ. ກິນເຂົ້າກ່ອນ. ດຽວຂ້ອຍເຮັດໃຫ້ດອກວຽກນະ. ເອົາເອງເນາະ. ແປັບໜຶ່ງ. ເອົາຍັງ ເປີດ ບໍ່ເອົາກໍໄດ້. ໃຫ້ກິນເບິດ. ຈະເຊື່ອງເນາະ ກິນຫຍັງເບິດເນາະ. ເອົາໄປທັງກິນ. ກິນບໍ່ຈົນເມື່ອຍນະ. ເຮັດບຸນເບິດແລ້ວບໍ່? ທຳລະ ເຮົາບໍ່ຈົນເມື່ອຍ. ເວັນບໍ່ແມ່ນ 2 ໂມງແລ້ວບໍ່? 1 ໂມງປາຍ. ເລີຍແບບ ກິນລາຄາຫວານເຮົາຢາກ ຢາກໄດ້ຢູ່ຈະເມືອງຢູ່ພໍດີ ເຮົາບໍ່ເບິ່ງ. ນີ້ຕາກແດດມາຈົນຄ່ຳ. ບໍ່ຄືຂຶ້ນລາຄາທີ່ໄປ ເຍາະ. ນັ້ນແຫຼະ ພໍເຕັມ. ອະໄລນຳ ສວດນະ. ໂອ້ ບໍ່ຈິງນະ ດົກທາງນີ້ ມັນບໍ່ໃຊ່ດົກ ລົງມາເລີຍ ໝາກລົງ ຈົກໂລດ. ນີ້ຊ່ວງໜາວ ມັນຮ້ອນຄື ມັນຮ້ອນຄື ຊ່ວງໜາວນີ້ ຊ່ວງທີ່ໜາວ. ເອົາດົກ ເອົາໄປປ່ອຍ ມັນຢູ່ນຳເບີຫຼີ ໃຫ້ມັນໃຫຍ່ແລ້ວກໍປ່ອຍໄປເນາະ ບໍ່ໃຫ້ຍຸງກົບເນາະ. ກົບຫຍັງ? ກົບນົກ ນົກ ນະຄະນະ. ເຈົ້າທີ່ຫຽວຫົວເທົ່ານັ້ນເລີຍ. ໂອ້ ມັນຫຽວຫາຍແລ້ວ. ເອີຍ ມັນລຸງວ່າ ແຫຼະ ມາກັນເນາະ. ເອົາໄປດັບຄົນໄກ່ໄດ້ໄໝ? ຂອງໂປດຫາໄໝ? ກາແປະ ກາແປະນະ ໃຫ້ໄປ ເອົາໃຫ້ໂລດ ເອົາ ແລ້ວມັກໃສ່ນີ້ເນາະ. ຕໍ່ໄປເລົ່ານະ ແວ່ເພິ່ນມັກ ເອົາລະ ມັກປີ້ງໄດ້ເພິ່ນ ນີ້ນະ ມັນປີ້ງໄດ້ຈ້ະ ດ່າ ປີ້ງຍັງເບິດເລີຍ. ເພິ່ນຕຸ້ຍໄກ່ ມາເລີຍ ໄປເພິ່ນເລີຍຈ້ະ. ຮະ? ເອົາມາກິນແລ້ວ. ໝົດແລ້ວນະພີ່ ຕົວນີ້ເອົາຂອງແຊບນະ. ເອີ ມາ ຕົວນີ້ ນີ້ຈ້ະ ເອົາມັນນະ ເອົາ ເຫັນວ່າຈ້ຳຄັ້ນໆ ມາໃຫ້ລາວບໍ່ແຫ້ງແລ້ວເນາະ. ໃຊ່ ອື່ນກໍຊິຮອດແລ້ວ ຈັບ ມາ ມາ ເອົາໄດ້ ເອົາໄດ້ ຂ້ອຍຊິມາ ກໍອື່ນ ໄວ້ໜຶ່ງໃຫ້ກະລາວມັນຊິກິນ ບົກມັນເວນ ຈັບພວງຂອງລາວ ບົກໜຶ່ງກໍພໍລະ. ອ້າວ ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳອີ່ມບາດນີ້ ເພິ່ນນັ້ນບໍ່ໄດ້ພັກເລີຍເນາະ ກິນອີ່ມປັບ ມ້າງເຄື່ອງ ຕຽມເມືອໂລດອັນນີ້ເນາະ. ເອົາ ເອົາລົງເຄື່ອງໄມ້ເຄື່ອງມືແລ້ວບາດ. ເບິ່ງເພິ່ນເບິ່ງມ້າງຫຼັກລ້ານກ່ອນພີ່ນ້ອງເອີຍ ເບິ່ງເພິ່ນມ້າງຫຼັກລ້ານກ່ອນ. ດຽວມື້ນັ້ນຍັງຄຸຍວຽກເພິ່ນຖາມເລັກນ້ອຍພີ່ນ້ອງ. ເຮັດໄປເຮັດ. ໄປແມ່ຈ້ອຍ ເຫັນບໍ່ ໄປໃຫ້ນະ. ຍັງບໍ່ຊິແລ້ວ. ຮຽບຮ້ອຍເບິດແລ້ວພີ່ນ້ອງເອີຍ ບາດ. ເອົາ ພີ່ນ້ອງເນາະ ອໍ ຕ້ອງກັບໜ້າປືນ ໜ້າອັນ ໜ້າຍິງປາຢູ່ເນາະ ເອົາໄປຊ່ອຍກຳປູເຈຍດຳເນາະ ເຮັດໜ້າເຮັດທະນູພີ່ນ້ອງເອີຍ ໂອ້ ບໍ່ທຳມະດາ ອາວຸດຍັງບໍ່ທັນເດ້ພຸ້ນລະ ເຮັດໃຫ້ໂດຍສະເພາະ ໂອ້ ບ່າວດຳຜະລິດໃຫ້ເນາະ. ໄດ້ ຄຸນຊ່ອຍແລ້ວນີ້ ຄຸນຊ່ອຍຕະໂບເລີຍ ໄປ ໃຫ້ທາງບ່າວຖ້ວຍກັບອັນນີ້ກໍໄດ້ ເຈົ້າມາທາງຄຸຍນຳ ໃຫ້ມັນດອກມັນດີກວ່າ. ມານັ່ງຄຸຍກັນເບິ່ງເນາະ ເລື່ອງເຮືອນເລື່ອງຊານນີ້ແລ້ວ ພີ່ນ້ອງເນາະ. ບໍ່ໄດ້ຖາມຫຼາຍຄຳດອກ ຖາມແຕ່ເລັກແຕ່ນ້ອຍຊື່. ເລື່ອງໃບປະຕູເຮົາມື້ໃດຈັ່ງຊິໄດ້ຕິດ ຫຼືວ່າລໍວັນພັບບໍ່ ຫຼືວ່າຈັ່ງໃດ? ແມ່ນ ລໍວັນພັບ ຍັງບໍ່ມີວັນພັບ. ເຂົາວ່າມານີ້ຊິຕິດເລີຍບໍ່ ຫຼືວ່າບໍ່ໄດ້ຖ້າບານປະຕູແຫ້ງອີ່ຫຍັງບໍ່? ກໍມາແລ້ວກໍດອກ. ອັນນີ້ກໍອີງຕາມເລີຍເນາະ ຖ້າວ່າອັນເລື່ອງບານພັບລະມີຢູ່ນຳນ້ອງຫຼ້າ ມີຢູ່. ຖ້າວ່າຊິລໍກໍວ່າ ຖ້າບານປະຕູຍັງມັນແຫ້ງກໍມານັ້ນຊິຊື້ມາໃຫ້. ກໍອີງໃສ່ຊ່າງນັ້ນແຫຼະ. ຮະ? ຊ່າງເປັນຄົນວ່າເບິ່ງວ່າແນວໃດ ຜົມກໍເຮັດນັ້ນແຫຼະ. ບໍ່ຮູ້ນຳຊ່າງນະ. ຮະ? ລໍອີກຈັກສອງມື້ຈັກສອງແລ້ວພໍຕາກ. ມີແຕ່ວ່າແນະນຳໃຫ້ຕາກ ເອົາປະຕູມາຕາກໃຫ້ມັນແຫ້ງມັນຫ້າວກ່ອນ. ບໍ່ໃຫ້ຕາກໃສ່ແສງແດດ ຕາກຢູ່ເຮືອນເລີຍນະ. ແຕ່ບໍ່ໃຫ້ຕາກໃສ່ແສງແດດເດີເນາະ. ຢາຂຶ້ນໄປ ຂຶ້ນໄປເລີຍ. ຢາໄວ້ໃນເຮືອນເລີຍເນາະ ເທິງເຮືອນ. ເຮົາເຕັມກອງເລີຍ ມັນປຽກຕະຫຼອດເລີຍ. ໂດຍ ແລ້ວກໍຊິ ອັນນີ້ຊິໄປເບິ່ງບັດເລື່ອງມັນກໍວັນພັບດອກ. ຖ້າມີເວລາດຽວຊິຂຶ້ນມາມອບໃຫ້ພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ເຂົ້າໄປໃນຮ້ານຄ້າ ກໍບໍ່ໄດ້ມາ ລິ້ວມາພີ້ເລີຍນະ ບໍ່ວ່າງພີ່ນ້ອງເນາະ. ເອົາ ມີແຕ່ວ່າເນາະ ລໍເພິ່ນຕາກອັນນັ້ນກ່ອນຈັກສອງສາມມື້ ດຽວວ່າງໆ ນ້ອງດາຊິເອົາບານປອກບານພັບຂຶ້ນມາມອບໃຫ້ເດີ. ຊິຊື້ຂຶ້ນມາໃຫ້ ມີແລ້ວບານພັບ ພີ່ນ້ອງເອີຍເນາະ. ແລ້ວເລື່ອງຂັ້ນດອກຂັ້ນໄດເຮົາໄດ້ສະບັດ ຊິເອົາຈັ່ງໃດບໍ່? ສົມມຸດມີນີ້ ໃສ່ບ່ອນນີ້ບໍ່ ຫຼືວ່າຊິເຈາະກາງເຮືອນ? ເອົາແຕ່ ກໍຈັ່ງວ່າ ເອົາແຕ່ຊ່າງເພິ່ນຊິເຮັດ ຊ່າງ ຖາມຊ່າງເດີ ເພິ່ນຊ່າງເພິ່ນກໍງາມ ເອົາແລ້ວເນາະ ຊ່າງງາມລະງາມ. ອັນນີ້ຖາມເຈົ້າຂອງເຮືອນເດ້ເນາະ ອັນນີ້ບໍ່ຈັກເດ້ເນາະ ກໍວ່າເຈົ້າຂອງເຮືອນມັກແບບໃດກໍເອົາໄວ້ນັ້ນແຫຼະ. ຖາມວ່າສົ່ງບໍ່? ຄືຖາມວ່າສົ່ງແຫຼະ. ຂ້ອຍກໍຕັດສິນໃຈບໍ່ໄດ້ເນາະ ອີງໃສ່ຊ່າງນະ. ລາງເທື່ອນະ ທັງພື້ນກໍເອົາທັງພື້ນ. ລາງເທື່ອອະນາຄົດຕໍ່ໄປໄດ້ກໍ່ຕາລ່າງກໍບໍ່ໄດ້ອ້ອມມານອກເນາະ ຂຶ້ນສະບາຍ ຂຶ້ນທາງຄັນໄດເຈາະກາງກໍໄດ້ ເຮົາກໍ່ຕາລ່າງຫຍັງຂຶ້ນເລີຍ. ເຈາະກາງມັນບັດຊິແຮງຊິຫອມລູກເອີຍ ຄັນເຈາະກາງນີ້. ຮະ? ຫອມບໍ່? ຫອມແມ່ນ ເອົາອອກໄປເລີຍຫ້ອງນີ້. ເຈາະກາງເຮົາກະເດົາ ແມ່ນແຫຼະ ຄັນເຈາະກາງບໍ່ໄດ້ອອກເນາະ. ໄດ້ອອກກະຫ້ອງໜຶ່ງເລີຍ ຍັງແຕ່ສອງຫ້ອງບາດ. ອີງຕາມທາງແມ່ມັກຫັ້ນແຫຼະ ຖ້າວ່າທາງແມ່ດອງມັກແບບໃດກະເອົາແບບນັ້ນເນາະ. ບາງເທື່ອມີເງິນມີຄຳຕໍ່ໄປເດ້ຈ້າເນາະ. ອັນນີ້ກໍຖາມຄ່າວໆໄວ້ກ່ອນພີ່ນ້ອງເອີຍ. ເອົາເນາະ ສະຫຼຸບວ່າເນາະ ມາເຈາະກາງເນາະ ຄຳວ່າມີ ບໍ່ເຈາະເນາະ ເອົາຫວ່າງນີ້ເລີຍເນາະ. ຫວ່າງນີ້ເລີຍ. ເອົາຂ້າງເອົາເນາະ. ເອົາຂ້າງ ຄັນເຈາະກາງບັດນ້ອງບາດເຮືອນ. ໂດຍ ຄິດວ່າເຈາະກາງວ່າຫຍັງເນາະ ເທື່ອນີ້ກໍແຕ່ເນາະ ມັນກໍບໍ່ຍາກດອກ ທາງຂຶ້ນທາງສະບາຍ. ຄຳວ່າໄດ້ກໍ່ກໍບໍ່ໄດ້ຍາກ ໃສ່ປະຕູນີ້ກໍຍ່າງຫ້ອງນີ້ກໍໄດ້ເນາະ. ເນາະ ອັນນັ້ນແຫຼະເນາະ. ໄປລະຂຶ້ນເທິງພຸ້ນລະ ຄຳໄດ້ກໍ່ເລີຍ. ເອົາ ພີ່ນ້ອງເນາະ ນ້ຳກໍໄຫຼມາຜ່າຕາລ່າງນີ້ເລີຍ. ເຮືອນເພິ່ນ ທັນໄດ້ຕົກເລີຍນີ້ ມັນຄ້ອຍກວ່າໝູ່ນະແຖວນີ້ເນາະ. ແມ່ນ ມັນຕ່ຳ ເວລາຝົນຫຍັງ ຝົນຫຍັງກໍເຕັມໝົດແລ້ວແຖວນີ້ເນາະ. ເຕັມໝົດແລ້ວນີ້. ເຂົາເຈົ້າເຈາະນ້ຳບໍ່ ຫຼືວ່າຈັ່ງໃດ? ຄືໄວແທ້ ເຈາະມື້ໃດນະ? ເຈາະມື້ນີ້ບໍ່? ວ່າເພິ່ນເຈາະມື້ນີ້ບໍ່? ແມ່ນ. ຄືໄວແທ້ຈ້ະ ຕັ້ງໄດ້ຮຽບຮ້ອຍແລ້ວໃດ. ໄວເດເນາະ. ສ້າງໄວ. ເອົາ ພີ່ນ້ອງເອີຍເນາະ ອັນນີ້ກໍຖາມຄ່າວໆໄປກ່ອນ. ລາງເທື່ອມີທາງອັນຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາກໍມີ ເຫັນອັນນັ້ນ ນ້ອງຫຼ້າຖາມໄປກ່ອນ. ຖ້າວ່າຢາກໄດ້ກໍຄັນໄດແຫຼະພີ່ນ້ອງເນາະ ສຳຄັນທີ່ສຸດກໍໄດ້ເນາະ. ໄວປານນັ້ນ ຄັນໄດນີ້ແຫຼະ. ເອົາ ຈັ່ງໃດກໍດີໃຈນຳ. ແບກເຂົ້າຂຶ້ນເນາະ ແບກເຂົ້າຂຶ້ນມາ. ໂດຍ. ເອົາ ໂດຍ. ຢາກໄດ້ຕາຍ ນ້ອງຖ້ວຍແລ້ວວ່າເນາະ. ນ້ອງຖ້ວຍ ຖ້ວຍ ນ້ອງຖ້ວຍແລ້ວມາແບກນຳ ກັບນ້ອງຈ້ອຍ ແບກເຂົ້ານຳກໍໄດ້. ບໍ່ໄຫວເດີວ່າ ບໍ່ໄຫວເດີວ່າ. ຂຶ້ນໂຕນີ້ແຫຼະເນາະ ແບກເຂົ້າຂຶ້ນນະ ຊັນໄດ້ນີ້ບໍ່? ເອີ ບໍ່ແພງຢູ່ເນາະ. ກົງໄມ້ເນາະ ແຕ່ໄດ້ຊັນນິກຢູ່. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍດີໃຈນຳ ແປ້ນກໍແລ້ວແລ້ວບາດນີ້ ເຫຼືອແຕ່ບານປະຕູ ຍັງຕິດນີ້ກໍເຫັນຄືຊິແໜ້ນໜາຢູ່ດອກບາດນີ້. ອັນນີ້ກໍ 2026 ແລ້ວພີ່ນ້ອງ ຂໍໃຫ້ແຕ່ມີແຕ່ສິ່ງດີໆເຂົ້າມາບາດນີ້ເນາະ. ເອົາ ຢູ່ດີມີແຮງທຸກຄົນພີ່ນ້ອງເອີຍ. ກໍຖາມຄ່າວໆຊື່ເນາະ ຊິແປກໆແລ້ວເນາະ ອັນນີ້ກໍຖາມວ່າເນາະ ເລື່ອງຄັນດອກຄັນໄດບາດນີ້. ຖາມຊື່ໆເດີເນາະ ບໍ່ໄດ້ມີເງິນມີຄຳ ບໍ່ໄດ້ມີທຶນມີຮອນດອກພີ່ນ້ອງເອີຍ ຖາມຊື່ໆເນາະ. ເທື່ອມີເນາະ. ເອົ້າ ສິ່ງທີ່ເຮົາບໍ່ເຄີຍໄດ້ ເຮົາຍັງເຄີຍໄດ້ເດ້. ແບບແມ່ແປ້ນນັ້ນແຫຼະນີ້ ເຮົາບໍ່ຄິດວ່າເພິ່ນຊິເຂົ້າມາຕື່ມ ເຮົາກໍຍັງໄດ້ເນາະ. ຊ່ຳນີ້ເນາະ ກໍຍັງໄດ້ ເຮົາກໍໄດ້. ໂດຍ ເພິ່ນກໍຍັງມາຊ່ວຍມາເຫຼືອເຮົາເນາະ. ໂດຍ ເປັນໂຮມໃຊ້ໃຫ້ລູກໃຫ້ຫຼານ. ໂດຍ ເອົາ ສາທຸ ພີ່ນ້ອງເອີຍ ດີໃຈນຳ ຖືກທາງນັ້ນມາຫຼັກລ້ານຮຽບຮ້ອຍແລ້ວໄດ໋ ຈະບໍ່ຕຽມຊິເມືອແລ້ວ. ເອົາ ຖືວ່າທັງມື້ອື່ນໄປງານທາງໃດພໍ່ ມື້ອື່ນ? ເຮືອນປະນິດ. ອໍ ປະນິດກັບວັດນັ້ນແຫຼະ. ບໍ່ໄດ້ວັດເນາະ. ຍັງ ໂອ້ຍ ບໍ່ງ່າຍນະວັດ. ເກໄມ້ເຂົ້າມາ. ໂດຍ ໃນວັດຍັງບໍ່ງ່າຍ. ຢູ່ໃສ? ຢູ່ໜ້າຄົນເກົ່າ. ແກ່ມາເຮັດວັດບໍ່? ແກ່ເຮັດວັດບໍ່ ຫຼືແກ່ເຮັດອີ່ຫຍັງ? ເຮັດວັດ. ເອີ ເອີ ເລີຍປ້າຢູ່ຫັ້ນ. ນີ້ລົດແກ່ບໍ່ຮູ້ກັນ. ໂອ້ ນັ້ນແຫຼະ. ເອົາ ຈ້າ ໂອເຄ ສຳລັບຄລິບນີ້ກໍຊິຂໍຕົວໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງທຸກຄົນເນາະ. ໂຊກດີປີໃໝ່ເນາະ ສະບາຍດີພີ່ນ້ອງເອີຍ ບາຍບາຍ. ບາດນີ້ດຽວເລາະເບິ່ງກ່ອນພີ່ນ້ອງເອີຍ ຄວາມສຳເລັດອ້ອມຝາແປ້ນເນາະ ຮຽບຮ້ອຍ. ດຽວຊິເລາະໃຫ້ນ້ອງເອຊີເບິ່ງກ່ອນ. ຜູ້ສ້າງອາວຸດນີ້ເນາະ ຍັງບໍ່ແລ້ວຢູ່. ໃຊ່ ໄດ້ອາວຸດຕິດຕໍ່ມາຫາບໍ່ດຳ. ເອົາ ພີ່ນ້ອງເອີຍ ນ້ອງຫຼ້າກໍຖາມອີກແລ້ວເນາະ ສົມມຸດມີງົບມີຫຍັງເຂົ້າມາກໍເພິ່ນບໍ່ໄດ້ເຈາະວ່າເນາະ ຢ່າມັນຮອບມັນເທິງວ່າຊັ້ນ ມີແຕ່ໃສ່ຂ້າງເລີຍ ແບບດຽວກັບຄັນໄດ ຄັນໄດມັນຊິຍາວ ຄືນ້ອງໝາຍເລີຍເນາະ. ໃສ່ໝົດຂາວໆ ມັນ ຮະ ວ່າມີຂາວໆ ເຫຼືອໄມ້ເຫຼືອຕອກ ແທກເບິ່ງແລ້ວແຫຼະເນາະ. ຊິແທກເບິ່ງວ່າຊັ້ນ. ເອົາ ຕາມສະບາຍພີ່ນ້ອງເອີຍເນາະ ໃຫ້ເພິ່ນແທກເບິ່ງໂລດ. ເອົາທາງແມ່ໄດ້ໄປເອີຍ. ງາມໆ ພີ່ນ້ອງເອີຍເນາະ. ເຕີ ເບິ່ງແລ້ວເບິ່ງອີກກໍງາມຄືເກົ່າເນາະ. ເອົາຫຼັກຫຼອກຫຼັກລ້ານມາແລ້ວກໍປາດໂທ້ ແດງຕ້ອງບາດນີ້ພີ່ນ້ອງເອີຍ. ໂອ້ ນີ້ເປັນໜ້າເຮືອນໜ້າຊານເນາະ. ໄປຊະ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນ. ຂໍຂອບອົກຂອບໃຈຫຼາຍໆ ທາງແມ່ອ້ອຍພີ່ນ້ອງເອີຍ ທີ່ເອົາເຂົ້າຄອຍຊ່ວຍເຫຼືອ ແລ້ວກໍຄອຍຊັບພອດລູກຫຼານເນາະ ເບິ່ງແຍງຕະຫຼອດມາພີ່ນ້ອງເອີຍ. ກໍຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນນະແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແມ່ເອີຍ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມພອນປາດຖະໜາແມ່ເອີຍ. ສາທຸພີ່ນ້ອງເນາະ. ບາຍບາຍ ບາດນີ້.